ຳສຳລັບນັກບວດ. ລັກສະນະຕັດສິນທຳວິໄນແປດປະການ. ທຳເຫຼົ່າໃດເປັນໄປເພື່ອຄວາມກຳໜັດຍ້ອມໃຈ? ໜຶ່ງ ເປັນໄປເພື່ອປະກອບທຸກ ໜຶ່ງ ເປັນໄປເພື່ອຄວາມສະສົມກອງກິເລດ ໜຶ່ງ ເປັນໄປເພື່ອຄວາມຢາກໃຫຍ່ ໜຶ່ງ ເປັນໄປເພື່ອຄວາມບໍ່ສັນໂດດຍິນດີດ້ວຍຂອງມີຢູ່ ຄືມີນີແລ້ວຢາກໄດ້ນັ້ນ ໜຶ່ງ ມີນີ້ແລ້ວຢາກໄດ້ ໜຶ່ງ ເປັນໄປເພື່ອຄວາມຄຸກຄີຢູ່ດ້ວຍໝູ່ຄະນະ ໜຶ່ງ ເປັນໄປເພື່ອຄວາມບໍ່ດຸໝັ່ນ ໜຶ່ງ ເປັນໄປເພື່ອຄວາມລ້ຽງຍາກ ໜຶ່ງ. ທຳເຫຼົ່ານີ້ເພິ່ງຮູ້ວ່າບໍ່ແມ່ນທຳ, ບໍ່ແມ່ນວິໄນ, ບໍ່ແມ່ນຄຳສັ່ງສອນຂອງພະສາສະດາ. ທຳເຫຼົ່າໃດເປັນໄປເພື່ອຄວາມຄາຍກຳໜັດ ໜຶ່ງ ເປັນໄປເພື່ອຄວາມປາສະຈາກທຸກ ໜຶ່ງ ເປັນໄປເພື່ອຄວາມບໍ່ສະສົມກອງກິເລດ ໜຶ່ງ ເປັນໄປເພື່ອຄວາມຢາກອັນນ້ອຍ ໜຶ່ງ ເປັນໄປເພື່ອຄວາມສັນໂດດຍິນດີດ້ວຍຂອງມີຢູ່ ໜຶ່ງ ເປັນໄປເພື່ອຄວາມສະຫງັດຈາກໝູ່ ໜຶ່ງ ເປັນໄປເພື່ອຄວາມພຽນ ໜຶ່ງ ເປັນໄປເພື່ອຄວາມລ້ຽງງ່າຍ ໜຶ່ງ. ທຳເຫຼົ່ານີ້ເພິ່ງຮູ້ວ່າເປັນທຳ ເປັນວິໄນ ເປັນຄຳສັ່ງສອນຂອງພະສາສະດາ.